ການນຳເມືອງທ່າແຕງ ແຂວງເຊກອງ ກໍຄືຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງທ່າແຕງ ໄດ້ຖືສຳຄັນ ແລະ ເອົາໃຈໃສ່ຕໍ່ວຽກງານສັກຢາກັນພະຍາດສັດລ້ຽງໃຫ້ປະຊາຊົນຢູ່ພາຍໃນເມືອງທ່າແຕງ ເພື່ອປ້ອງກັນບໍ່ໃຫ້ເປັນພະຍາດລະບາດ, ແນໃສ່ຫຼຸດຜ່ອນຄວາມສ່ຽງ ແລະ ຜົນກະທົບທີ່ອາດຈະເກີດຂຶ້ນໃນຕໍ່ໜ້າ. ໂດຍໄລຍະຜ່ານມາ, ການສັກຢາກັນພະຍາດຢູ່ເມືອງທ່າແຕງ ແມ່ນຖືເປັນມາດຕະການປ້ອງກັນສຳຄັນທີ່ສຸດ ແລະ ສອດຫ້ອຍກັບທິດນຳທີ່ວ່າ ຕ້ອງເອົາການພັດທະນາສັດລ້ຽງໄປຄຽງຄູ່ກັບສັດຕະວະແພດ, ຖືເອົາການປ້ອງກັນພະຍາດເປັນຕົ້ນຕໍ, ເອົາການຄວບຄຸມ ແລະ ກຳຈັດພະຍາດເປັນບັນຫາສຳຄັນ. ເຊິ່ງພິທີດັ່ງກ່າວໄດ້ຈັດຂຶ້ນທີ່ບ້ານຫົວເຊໂດນ ຄຸ້ມໜອງເຫຼົ່າ ຈຸດຊົມວິວ ໂດຍການເຂົ້າຮ່ວມຂອງທ່ານ ສຸວັນ ສອຍທະວົງສາ ຄະນະປະຈຳພັກເມືອງ, ຮອງປະທານອົງການປົກຄອງເມືອງທ່າແຕງ, ມີຄະນະຫ້ອງການກະສິກຳ ແລະ ສິ່ງແວດລ້ອມ, ເລຂາພັກບ້ານ ພ້ອມພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ວຽງສະໝອນ ຈັນເບັງແສງ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງທ່າແຕງ ໄດ້ກ່າວວ່າ ການສັກຢາກັນພະຍາດໃນຄັ້ງນີ້ ລັດຖະບານໄດ້ກຳນົດເອົາວັນທີ 11 ພະຈິກຂອງທຸກໆປີ ເປັນວັນສັກຢາກັນພະຍາດແຫ່ງຊາດ ເພື່ອເຮັດໃຫ້ການສັກຢາກັນພະຍາດແຕ່ລະຊະນິດໄດ້ມີອັດຕາເພີ່ມຂຶ້ນຢ່າງຕໍ່ເນື່ອງ. ເວົ້າສະເພາະເຂດຈຸດສຸມພັດທະນາທີ 1 ປີ 2025 ມີສັດລ້ຽງທັງໝົດ 200,000 ກວ່າໂຕ, ໃນນີ້ຄວາຍ 2,700 ກວ່າໂຕ, ງົວ 18,800 ກວ່າໂຕ, ໝູ 19,300 ກວ່າໂຕ, ແບ້ 3,600 ກວ່າໂຕ, ໝາ 1,800 ກວ່າໂຕ, ສັດປີກ 100,000 ກວ່າໂຕ. ໃນນີ້ສັກຕົວຈິງແລ້ວ 37,800 ກວ່າໂຕ, ປະກອບມີຄວາຍ 1,500 ກວ່າໂຕ, ງົວ 12,800 ກວ່າໂຕ, ໝູ 12,400 ກວ່າໂຕ, ແບ້ 1,900 ກວ່າໂຕ, ໝາ 1,100 ກວ່າໂຕ ແລະ ສັດປີກມີ 8,000 ກວ່າໂຕ. ທ່ານໃຫ້ຮູ້ຕື່ມອີກວ່າ ໃນຕໍ່ໜ້າຈະສືບຕໍ່ສັກຢາກັນພະຍາດສັດລ້ຽງໃຫ້ປະຊາຊົນພາຍໃນຫົກເຂດຈຸດສຸມພັດທະນາຂອງເມືອງທ່າແຕງ ໃຫ້ທົ່ວເຖິງທຸກເຂດ, ນັບແຕ່ຊານເມືອງລົງສູ່ເຂດຫ່າງໄກສອກຫຼີກ ໃຫ້ບັນລຸຕາມຕົວເລກຄາດໝາຍໄວ້, ເພື່ອເຮັດໃຫ້ສັດລ້ຽງມີພູມຄຸ້ມກັນຕ້ານພະຍາດສັດຢູ່ໃນລະດັບທີ່ດີຂຶ້ນເປັນລຳດັບ.